ເຂົ້າກ່ຳເຂົ້າຫອມເດ້ນີ້ ເປັນຕາແຊບເນາະ ເຂົ້າເຈົ້າເນາະ. ອ້າຍອອງຊອຍບໍ່? ຮະ ອັນນີ້ແຫຼະຄືໜ້າເວະຂອງຜູ້ສາວນະ. ໂອ້ ໄປຕຳບາດນີ້ເນາະ ໄປເອົາຢູ່ເລົ້າພຸ້ນ. ໂອ້ ຍາມນ້ຳຫຼາຍມາໄປໄດ້ບໍ່? ບໍ່ໄດ້ ອັນນອນເລີຍ ນອນຢູ່ໄຮ່ເລີຍ. ສະບາຍດີທຸກຄົນ, ນີ້ຄືບ້ານອາງໍ ເມືອງຕະໂອ້ຍ ແຂວງສາລະວັນ ຕັ້ງຢູ່ພາກໃຕ້ຂອງ ສປປ ລາວ ເຊິ່ງເປັນບ້ານໜຶ່ງທີ່ຕັ້ງຢູ່ກາງພູເຂົາ, ເປັນບ້ານຂອງຊົນເຜົ່າປະໂກະ. ເຜົ່າປະໂກະເປັນຊົນເຜົ່າໜຶ່ງທີ່ນອນຢູ່ໃນກຸ່ມພາສາມອນຂະແມ ແລະ ແຍກອອກມາຈາກກຸ່ມໃຫຍ່ບຣູ. ສະນັ້ນພາສາຂອງພວກເຂົາມີຫຼາຍໆຄຳຄ້າຍຄືດຽວກັບພາສາບຣູ. ຄົນຊົນເຜົ່າປະໂກະເປັນຊົນເຜົ່າທີ່ມັກຄວາມງຽບສະຫງົບ, ສະນັ້ນພວກເຂົາຈຶ່ງຕັ້ງບ້ານເຮືອນຢູ່ຕາມສາຍພູສູງຕ່າງໆ ທີ່ມີແມ່ນ້ຳເພື່ອອຳນວຍຄວາມສະດວກໃນການດຳລົງຊີວິດ. ກະເປັນເວລາດົນນານມາແລ້ວ ທີ່ປູ່ຍ່າຕາຍາຍນຳພາລູກຫຼານມາຕັ້ງບ້ານເຮືອນຢູ່ແຄມແມ່ນ້ຳເຊລະມັງ. ໃນເມື່ອກ່ອນຈະມີກົກໄມ້ແປກກົກຍືກົກໜຶ່ງທີ່ຕັ້ງຢູ່ໃນບໍລິເວນຂອບເຂດບ້ານ, ສະນັ້ນເພິ່ນກໍເລີຍເຊີຊື່ບ້ານນີ້ວ່າ ຕາມພາສາທ້ອງຖິ່ນວ່າ ບ້ານອາງໍ. ຄຳວ່າອາງໍ ແປເປັນພາສາລາວເຮົານັ້ນກໍຄືໄມ້ແປກນັ້ນເອງ. ຖ້າເອີ້ນຊື່ຕາມພາສາທ້ອງຖິ່ນ ຫຼື ຕາມພາສາລາວຂອງພວກເຮົານັ້ນກໍຄືບ້ານໄມ້ແປກນະ. ເສັ້ນທາງທີ່ເຮົາມາເຖິງໝູ່ບ້ານແຫ່ງນີ້ກໍເປັນເສັ້ນທາງທີ່ໄຕ່ຕາມສັນພູມາ ແລ້ວກໍລົງມາເລື້ອຍຈະຮອດໝູ່ບ້ານອາງໍ ກໍເຊິ່ງເປັນໝູ່ບ້ານໜຶ່ງທີ່ວ່ານອນຢູ່ໃນເຂດພູດອຍ ເຂດຫ່າງໄກສອກຫຼີກຂອງເມືອງຕະໂອ້ຍ ແຂວງສາລະວັນ. ອາຊີບຫຼັກຂອງເຂົາເຈົ້າກໍແມ່ນເຮັດໄຮ່ປູກເຂົ້າ ແລ້ວກໍປູກມັນຕົ້ນໄປນຳ. ເຈົ້າຈະອອກນ້ຳມາ ອອກນ້ຳຈາກເຊລະມັງ. ປູບໍ່? ໂອ້ ດອກເຜິ້ງເດ້ ດອກເຜິ້ງສະຫຼາວ. ມັນຈະຢູ່ສູງນະ ຕົ້ນໄມ້ນີ້ ປີນເອົາເວີຍ ໂຈນເອີຍເນາະ ຂຶ້ນເອົາຢູ່ກົກໄມ້ພຸ້ນ ມາລາວຈະແບ່ງ. ອໍ ປູເສືອກາບມະພ້າວ. ອັນນີ້ຈະນ້າອ່ອງ ເຂົາເຈົ້າໄປຕັກເອົານ້ຳໃນຍາມເຊົ້າ ເພາະວ່າມື້ນີ້ນ້ຳລິນມີມານະ ຢູ່ໃນໝູ່ບ້ານນະ. ໂອ້ ຊອຍເຂົ້າແລ້ວເນາະ ຊອຍເຂົ້າແລ້ວ. ເຂົ້າກ່ຳ ເຂົ້າກ່ຳເຂົ້າຫອມເດ້ນີ້ ເປັນຕາແຊບເນາະ ເຂົ້າເຈົ້າເນາະ. ເຂົ້າກ່ຳ. ຊອຍຊື້ກະໂຕກຫວາຍເດ້. ຖ່າຍອະດຸຍໄລ. ອະດຸຍໄລ. ອັນນີ້ຄືເຮືອນ ບ່ອນແຕ່ງຢູ່ຄົວກິນເຂົາເຈົ້າ. ນີ້ແຫຼະ ຕື່ນມື້ເຊົ້າມາ ຜູ້ເປັນພັນລະຍານີ້ຕ້ອງ ເຮັດວຽກ ເຮັດວຽກ. ໜ້າທີ່ຂອງພັນລະຍາຄືຕັກນ້ຳ ໜຶ້ງເຂົ້າ ລ້າງຖ້ວຍລ້າງໂມງ ແຕ່ງຢູ່ຄົວກິນ. ເປັນຫວັງ ຢູ່ເຮືອນເພິ່ນຈະມີກະໂຕກຫວາຍເນາະ. ເຮັດ ງາມເນາະ ງາມເນາະ ກະໂຕກເນາະ ນີ້ງາມນີ້. ພວກຕົວນັ້ນພ້ອມ ກະໂຕກຊອຍເຂົ້າເຂົາເຈົ້ານະ ໃຊ້ແບບດັ່ງເດີມ. ກະໂຕກ ເຂົາເຈົ້າຈະບໍ່ໄດ້ໃຊ້ກະເບນ ບໍ່ໄດ້ໃຊ້ກະໂຕກອັນອື່ນ ບໍ່ໄດ້ໃຊ້ເປົາ. ອັນນີ້ກະໜ້າຈະເປັນອັນເຮັດກິນເນາະ. ອໍ ຄັກເນາະ ຕາໄຟເຂົາເນາະ. ແຕ່ງກະຈາງກລາງແຫຼະ. ຜູ້ ອັນນັ້ນແມ່ນອັນຕົວເທິງນັ້ນຈະເປັນອັນຫາປາເຂົາເຈົ້າໄດ໋ ເຂົາເຈົ້າໄປຊ້ອນປາ. ຢູ່ແຖວນີ້ເຂົາເຈົ້າຈະບໍ່ໄດ້ໃຊ້ສະວິງ ເຂົາເຈົ້າໃຊ້ຄືຄ້າຍໆ ຄືອາໂລມ ຄືຄ້ອງ ເຂົາເຈົ້າໄປຊ້ອນເອົາ. ກິນຫຍັງມື້ນີ້? ຈາວ. ຳ. ເຈົ້າບຸ້ຍບໍ່? ບຸ້ຍນີ້ແມ່ນປາ. ເວົ້າກັນມີເຮົາເຈີພາສາກັນເນາະ ຄັກແລ້ວເນາະ ເນາະເອີຍເນາະ. ເຫັນ ມືດຕຶບເລີຍ ຊຸມເຮົາເວົ້າບໍ່ໄດ້ເລີຍ. ຄັກຂະໜາດ. ຕັດມາແລ້ວກໍໄປໃຫ້ມື. ນ້ຳໄຫຼຢູ່ບໍ່? ໄຫຼຢູ່ນ້ຳເນາະ. ໄຫຼແຮງບໍ່ລະ? ກໍໄຫຼບໍ່ແຮງເນາະ. ໂອ້ ໄຫຼຊ່ຳນີ້ນີ້ ຈະລິນ ຈະລິນນີ້. ອໍ ກະມຸນບໍ່ນີ້? ຮະ ກະມຸນເນາະ. ອໍ ໄປຫຼິ້ນໂທລະສັບບໍ່ວານນີ້? ຫຼິ້ນສັນຍານບໍ່? ຍ່າງໄກບໍ່? ໄກ. ໂອ້ ຢູ່ໃສເຮືອນເຈົ້າ? ອໍ ຢູ່ພຸ້ນບໍ່ ນ້ຳບໍ່ມີເນາະ ມັນໄຫຼເທົ່ານີ້ນີ້ນະ. ອອງເສື້ອກະພ້ານີ້. ອໍ ແລ້ວແຫຼະ ອັນນີ້ພ້ອມບໍ່? ເອົາຫວີເສື້ອອັນນັ້ນພ້ອມ ເຮັດ. ໂອ້ ໜັກ. ອ້າຍອອງຊ່ອຍບໍ່? ຮະ ແບກເອົານ້ຳມານີ້. ໄປເລີຍ ໄປສາວປະໂກະ. ໄປແລ້ວ ໄປແລ້ວ. ອັນນີ້ແຫຼະຄືໜ້າເວະຂອງຜູ້ສາວນະ. ໄປເລີຍ ເຮືອນໄກເນາະ. ອໍ ມື້ນີ້ນ້ຳລິນເຂົາເຈົ້າມີມາ ເຂົາເຈົ້າຕ້ອງໄດ້ໄປຕັກນ້ຳ. ເຮົາມາຊົນນະບົດ ເຮົາຈະໄດ້ເຫັນຫ້າງໝູນະ. ຫ້າງໝູນີ້ ຫ້າງໝູແບບບູຮານເລີຍຢູ່ບ້ານເຮົາ. ຍ້ອນອະດີດໄປກໍປະມານ 40-50 ປີນະ ຕອນຂ້ອຍຍັງນ້ອຍເຫັນແມ່ເຂົາເກືອໝູ. ນີ້ເຂົາເຈົ້າຈະເອົາໄມ້ເປັນລຳມາ ແລ້ວເຂົາເຈາະເອົາ ໄມ້ແກ່ນຈົບດີເດ້ນີ້ ຫ້າງໝູ. ເຮົາມາທີ່ຊົນນະບົດຈະໄດ້ເຫັນ ນີ້ຫຍິບຖົງລະ ຖົງອອງ ຖົງເປ້ ເປ້ນີ້ອອງນີ້ກຸ້ຍບໍ່? ກຸ້ຍ ກຸ້ຍເນາະ. ອໍ ກຸ້ຍນີ້ອອງ ອອງເປ້ໄປໄຮ່ໄປປ່າໄປດົງ. ນີ້ ອັນນີ້ແຫຼະ ສ້ອມແຊມເອົາ ເພື່ອຊິຊື້ໄມ້ເສຍເງິນເນາະ ຫຍິບເອົາພໍໄດ້ໃຊ້ກ່ອນ. ນີ້ ແມ່ແພງແລ້ວ ໂຕຫຍິບເຄື່ອງກໍເປັນ. ຕັກນ້ຳບໍ່? ອໍ ໄປຕັກຢູ່ຊີ້ເລີ. ອໍ ນ້ຳບໍ່ມາເນາະ ຍາມເຊົ້າເນາະ. ອໍ ນີ້ ອັນນີ້ໜ້າຈະເປັນອັນ ຄ້ອນຖັງ ອັນນີ້ແຫຼະເຂົາເອີ້ນວ່າຄ້ອນຖັງຄຳສາບໃນຍຸກອັນປະຫວັດຂອງແມ່ຍ່ານາງລາວໃນແຕ່ກີ້ບໍ ການຄຸ້ມຄອງເມືອງວັງໃນອະດີດ ເມືອງວັງອ່າງຄຳ. ອັນນີ້ຄ້ອນຖັງຄຳສາບ ເປັນລັກສະນະນີ້ແຫຼະທຸກຄົນ ເຂົາເຈົ້າມາຮ້ອງວ່າຕີເຫຼັກເຮັດ ຕີພ້ານີ້ນະ ຕີເຫຼັກ ຕີພ້າ ຕີມີດຕ່າງໆ ເຂົາເຈົ້າຈະເຮັດເອງ ໃຊ້ເອງ ເຂົາເຈົ້າເປັນນະ ຄ້ອນຖັງ. ແລ້ວກໍຢູ່ຫັ້ນອີກຈຸດໜຶ່ງ ເພາະວ່າຢູ່ນີ້ມັນຕ່ຳ ຢູ່ບ່ອນອື່ນບໍ່ອອກແລ້ວນ້ຳນີ້. ເບິດບ້ານນີ້ອອກຢູ່ນີ້ເນາະ. ເຂົາເຈົ້າຈະຕັກຊື້ກະຕຸກ. ອັນນີ້ກໍແມ່ນບໍ່ ຂອງເຈົ້າບໍ່? ແມ່ນ. ອໍ ມັນຈະໄຫຼ ເພາະວ່າຢູ່ນີ້ມັນເປັນພື້ນທີ່ຕ່ຳ ສະນັ້ນນ້ຳມັນກໍຈະໄຫຼຢູ່ພີ້. ມື້ນີ້ຄ່ອນຂ້າງຍະ ແລະ ນ້ຳກໍມີມາປະເລີຍ. ຢູ່ບ້ານອາງໍນີ້ເຂົາເຈົ້າມີຫ້ອງນ້ຳໄດ໋ ໂຊມຖ່າຍຢູ່ນີ້ ສະດືວ່າ ເຖິງວ່າເປັນບ້ານປ່າບ້ານເຂົາ ບ້ານນອກບ້ານນາເຮົາກໍຕາມ ບ້ານຢູ່ຈອມດອຍຢູ່ ແຕ່ວ່ານ້ຳເຂົາເຈົ້າ ຫ້ອງນ້ຳເຂົາເຈົ້າມີ ນ້ຳມີ ນ້ຳລິນໄຫຼຕະຫຼອດນະ. ບາງຊ່ວງມັນກໍຂາດເດ້ ເພາະວ່າຈັກໜ້ອຍເຂົາກໍມີເຫິງປະມານມື້ໜຶ່ງສອງມື້ ເຂົາເຈົ້າກໍຈະຂຶ້ນໄປແປງເອົາຢູ່ຮູພຸ້ນແຫຼະ. ເຂົາຕໍ່ມາແຕ່ພູທຸກຄົນນີ້ນະ ທໍ່ມັນຕັນ ເພາະວ່າຝົນຕົກ ແລ້ວນ້ຳມັນຈະມີຂີ້ເຫຍື້ອເບີຕອງລົງມາໄຫຼ ໄຫຼລົງມາຕັນນ້ຳ. ນີ້ແຫຼະໜ້າເວະຂອງຜູ້ຍິງ. ສັກໄຮ່ແລ້ວບໍ່? ສັກແລ້ວ. ແລ້ວແຫຼະ. ອໍ ກຳລັງເສຍຫຍ້າ. ຍັງເສຍຫຍ້າເນາະ. ເຮັດໄຮ່ນີ້ກະລຳບາກຫຼາຍເຕີບ. ຢູ່ພູພຸ້ນບໍ່? ຢູ່ພູ. ໂອ້ ອໍ ບັດຍາມນ້ຳຫຼາຍມາໄປໄດ້ບໍ່? ບໍ່ໄດ້ ແອມນອນເລີຍ. ນອນຢູ່ໄຮ່ເລີຍ. ຍາມນ້ຳຫຼາຍມັນຕ້ອງນອນນາ ນອນຢູ່ໄຮ່ເລີຍ. ປຸກຖຽງໄວ້ຢູ່ພຸ້ນເນາະ. ອໍ ພູໂຕຂຽວໆບໍ່ໄດ້ ໂຕທີ່ເຮົາຄອຍມາໃນວິດີໂອກ່ອນໆ. ຈະມີບ່ອນສັງເກດເຫັນ ເວລາເຮົາຂຶ້ນພູສູງ ເຮົາຈະຄ່ອຍເຫັນໄຫເຂົາເຈົ້າຕັກເມີເດ້. ສ່ວນບ້ານຜູ້ກໍມາຕັກຢູ່ພີ້ເດ້ ອອງເສື້ອກະພ້າເມີ. ແມ່ນຫຍັງກະພ້ານະແອັບ? ກະພ້າ ອາຈອຍ ອາຈຸຍ. ອາຈຸຍບໍ່? ອາຈອຍ. ອາຈອຍ ອາຈຸຍ ອາຈອຍ ອາຈຸຍ ອາແຕ້ເນາະ. ອາແຕ້ກໍແມ່ນເດ້. ພາສາປະໂກະ ຂ້ອຍກໍຍັງບໍ່ທັນໄດ້ຫຼາຍນະ ໄດ້ບາງຄຳຊື່. ອໍ ຮຽບຮ້ອຍບາດນີ້. ອັນນີ້ນະ ເມີຕົ້ມ ເມີດື່ມນະ ຢູ່ໃນຄຸນີ້ເພິ່ນກໍຈະເອົາເມືອລ້າງຖ້ວຍລ້າງບ່ວງ ຜູ້ບາງຄົນກໍເອົາບ່ວງ ເອົາຖ້ວຍມາລ້າງຢູ່ພີ້ເດ້ ເປັນໝໍ້ເປັນ ເອົາມາລ້າງຢູ່ບ່ອນທີ່ນ້ຳໄຫຼນະ. ຖ້າວ່າເຮົາຫາບນ້ຳເມືອ ເອົານ້ຳເມືອລ້າງຢູ່ເຮືອນນີ້ກະ ມັນກະຫຍຸ້ງຍາກແດ່ນະ ເປືອງນ້ຳແດ່ ແລ້ວກໍລ້າງໜ້າໄປນຳ. ຜັກມາລ້າງຢູ່ພີ້ເລີຍ ຈະເປັນຜັກກາດ ເຂົາເຈົ້າປູກຕາມຫົວໄຮ່ປາຍນາ. ອາຫານເຊົ້າບໍ່ນີ້? ອາຫານເຊົ້າເນາະ ເຂົາເຈົ້າເວົ້ານຳເຮົາມີໄດ້ເດ້. ກິນໄດ້ນີ້ເນາະ ອາຫານ ເຂົາເຈົ້າຈະເອົາມາລ້າງຢູ່ພີ້ ຢູ່ເຊລະມັງ. ຜັກກາດຄືກັນບໍ່? ເອີ້ນຜັກກາດຄືກັນບໍ່? ໂອ້ ຜັກກາດ ຄົນລະພາສາ ລົມກັນຍາກເຕີບ. ອັນນີ້ຄືບັນຍາກາດຍາມເຊົ້າໆ ຢູ່ທີ່ເຊລະມັງນະ ເຂົາເຈົ້າຈະມາ ຜູ້ບາງຄົນກໍມາລ້າງໜ້າ ມາຊັກເຄື່ອງຢູ່ພີ້ ຕັກນ້ຳເມືອໃຊ້ເດ້ ເພາະວ່ານ້ຳຢູ່ບ້ານມັນຄືເວົ້າກັນນັ້ນແຫຼະ ມັນມີໄຫຼນະ ໄຫຼມີໂຖມີເຖິງກັນ ກໍເລີຍໄດ້ມາຊັກເຄື່ອງ ມາອາບນ້ຳຢູ່ພີ້ ໃນຍາມເຊົ້າໆ ບັນຍາກາດທີ່ຊົນນະບົດ ຄົນທີ່ຫາເບິ່ງໄດ້ຍາກລະ. ຊັກເຄື່ອງ ຊັກຢູ່ພີ້ລະ ເອົາມາຖູ ຫ້ຽວຖູເລີຍ ແປງຟັນນະ ຢູ່ພີ້ລະ. ນ້ຳຍາມນີ້ຈະເປັນອັນ ເພາະວ່າຝົນຕົກໃໝ່ເດ້ ຝົນຕົກໃໝ່ມັນກະສີແດງໆ ກະມີແດງໄປເລີຍທຸກຄົນ. ມັນແດງນີ້ມັນຄາບ ມັນນ້ຳ ມັນຂີ້ເຫຍື້ອຂີ້ເບືອກ ມັນກາມຢູ່ລຸ່ມ ມັນຄືສີແດງນະ ເພາະວ່າຝົນຕົກແມ່ນທັນນະ. ຖ້າວ່ານ້ຳຫ້ວຍສອດປະມານ ນ້ຳຫ້ວຍຫຼາຍປະມານເທື່ອໜຶ່ງສອງເທື່ອ ມັນກໍຈະໄຫຼຜ່ານໄປ ແລ້ວມັນກໍ ນ້ຳມັນກໍຈະໃສນະ. ຄັກໆໆ ໂຕນີ້ນີ້ໄດນ້ຳເຂົາ ທີ່ເຂົາເຈົ້າເປີດເພງດັງຕຶມໆ ແລ້ວໂຕນີ້ແຫຼະ ໄດປັ່ນໄຟ ໄດນາໂມ ຈະມີຂາຍຢູ່ຫວຽດນາມນະ. ປັດຈຸບັນນີ້ຢູ່ຕະຫຼາດຫວຽດນາມກະມີເຫັນແລ້ວລະ ມີບາງສິ່ງບາງສ່ວນຊື່ໆ ຫາຊື້ໄດ້ຍາກແລ້ວນະ. ຖ້າບ່ອນເລີ່ມມີເງື່ອນໄຂ ມີນ້ຳຕົກ ທີ່ຊົນນະບົດນີ້ ສາມາດເອົາໄປນຳໃຊ້ໄດ້ ເຮັດອ່າງ ແລ້ວກະເອົາໄດເຊີນະ ກະປັ່ນໄຟ ເກີດກະແສໄຟຟ້າໄດ້ ເຮັດໃຫ້ຊາວບ້ານເຮົານີ້ກະໄດ້ໃຊ້ໄຟ ພໍໄດ້ສາກໂທລະສັບ ເບິ່ງໂທລະທັດ. ໂອ້ ໂຕນີ້ຈະເປັນຕົ້ນມະແຮງຂົມນີ້ ມີຢູ່ຕາມຕາຝັ່ງເຊ. ຝົນຕົກແລ້ວ ອາກາດຊຸ່ມເຢັນ ຕົ້ນໄມ້ໃບຫຍ້າກະກຳລັງປົ່ງຂຶ້ນມາທຸກຄົນ. ໝູ່ບ້ານກະກາຍເປັນໝູ່ບ້ານສີຂຽວເດ້. ນີ້ຜັກເນາະ ນີ້ປົ່ງມາຕາມນີ້. ອັນນີ້ຄືຄວາມອຸດົມສົມບູນຂອງໝູ່ບ້ານນະ. ປຶບ. ແກ້ວນະ ແກ້ວແມ່ນຫຍັງ ຂະໜົມບໍ່? ຂະໜົມນະແກ້ວເນາະ. ໂອ້ ນີ້ໂຕນີ້ນີ້ ຫຼິ້ນກັນສັບລາວ ພີ້ນີ້ຈະເປັນເລົ້າເຂົ້າເຂົາເຈົ້ານະ. ເລົ້າເຂົ້ານີ້ຈະມີຢູ່ສອງໂຊນ ໂຊນບ້ານເບື້ອງນີ້ກັບໂຊນໂຕທາງເຂົ້າມາບ້ານຫັ້ນ. ເຂົາເຈົ້າຈະເອົາໄວ້ຢູ່ໄກຈາກເຮືອນນະ. ອັນທີໜຶ່ງກໍຄືປາສະຈາກຢ້ານເກີດອັກຄີໄພນະ, ຢ້ານລູກຫຼານເຮົາຫຼິ້ນໄຟ ຕົກເມັດເຂົ້າຕົກເຮເສຍຫາຍເຊິ່ງເຕົາໄຟ. ຖືວ່າເຂົາເຈົ້ານະ ເຂົາເຈົ້າເຊື່ອຖືຜີນະ, ບັນພະບຸລຸດເຂົາ ເຂົາເອົາໄວ້ຢູ່ເຮືອນລະ ມັນເວລາໄຟໄໝ້ເຂົ້າ ຫຼືເມັດເຂົ້າຕົກເປັດລົງດິນລົງເພິ່ນເລີຍກະ ເຂົາເຈົ້າຈະໄດ້ຈຳຜີໄດ້, ເຂົາເຈົ້າຈະໄດ້ຄອບໄດ້ ເພິ່ນເລີຍໄດ້ເອົາໂຕໄກ່ ໂຕໝູ ໂຕແບ້ ຮ້າຍແຮງໄປກວ່າຫັ້ນ ຖ້າວ່າຮ້າຍແຮງກວ່າຫັ້ນຈະໄດ້ເປັນງົວເປັນຄວາຍນະ ເອົາມາຈຳ. ສະນັ້ນເຂົາເຈົ້າຈະໄດ້ເອົາເລົ້າເຂົ້ານີ້ ເອົາອອກມາໄວ້ຢູ່ໂຊນບ້ານນະ. ອັນທີສອງກໍຄືຄວາມເຊື່ອໂຕທີສອງກໍຄື ຖ້າວ່າບ້ານເຮົາເກີດອັກຄີໄພ ໄໝ້ເຮືອນ ໄຟໄໝ້ເຮືອນບໍ ເລົ້າເຂົ້ານີ້ຄືປອດໄພ ເພາະວ່າເລົ້າເຂົ້ານີ້ມັນເປັນສິ່ງທີ່ສຳຄັນທີ່ສຸດສຳລັບຄອບຄົວນະ. ເອົາມາໄວ້ເຮືອນມັນໄກແລ້ວ ຖືວ່າປອດໄພນະ. ໄຟໄໝ້ເຮືອນ ເລົ້າເຂົ້າຍັງ ຖືວ່າເຮົາກໍຍັງມີເວລາເຮັດເຮືອນໃໝ່ຢູ່. ເພິ່ນມາຕັ້ງບ້ານຢູ່ນີ້ ເພິ່ນກະມີຕົ້ນໄມ້ແປກຕົ້ນໜຶ່ງທີ່ໃຫຍ່ອີ່ຫຼີກວ່າໝູ່ຂອງໝູ່ບ້ານນະ ເປັນກົກໃຫຍ່ໆແຫຼະ. ເຂົາກໍເລີຍເຊື່ອຊື່ວ່າບ້ານໄມ້ແປກເລີຍນະ. ຖ້າແປພາສາປາໂກະເຮົາຄືອາງໍ ອາງໍນີ້ແມ່ນໄມ້ແປກນັ້ນເອງນະ. ເລົ່າສູ່ກັນຟັງທຸກຄົນ ກໍປະມານ 30 ປາຍຫຼັງຄາເຮືອນ ກໍເປັນບ້ານທີ່ນ້ອຍໆ ທີ່ຕັ້ງເລາະຕິເລບຕາມຕາຝັ່ງເຊລະມັງ. ແຕ່ວ່າບ້ານນີ້ປອດໄພ ນ້ຳບໍ່ຖ້ວມ ເພາະວ່າບ້ານຕັ້ງຢູ່ເນື້ອທີ່ສູງແລ້ວ. ຖ້າວ່ານ້ຳຖ້ວມບ້ານອາງໍນີ້ ຢູ່ລຸ່ມນີ້ຈະ ໂອ້ ອັນຕະລາຍທຸກຄົນນະ ມັນຈະຖ້ວມບ້ານທີ່ຢູ່ລຸ່ມມາພໍແຮງ. ເຮືອນຫຼັງນີ້ເຂົາເຈົ້າມີພໍ່ເຖົ້າຜູ້ໜຶ່ງລາວສານກະພ້າ. ນີ້ ເອົາ ໂອ້ ລຽບຮ້ອຍເນາະ. ໂຕນີ້ຈະເປັນກະພ້ານະ. ບ້ານເຮົາເອີ້ນຫຍັງເກາະ ອາຈ້ອຍ ບໍ່ແມ່ນ ອາຈ້ອຍ ອາຈ້ອຍ ອາຈ້ອຍເນາະ ຊ່າງ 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 ອໍ ຊ່າງ ຊ່າງ ຫາໜໍ່ໄມ້ໜໍ່ມັນ. ອັນນີ້ຈະອອງໄປຫັ້ນໄປນີ້ໄດ້ເລີຍ. ໂອ້ ຂ້ອຍຊິຊື້ເມືອເປັນອັນທີ່ລະລຶກໄວ້ນະ. ອັນນີ້ຄືອຸປະກອນຂອງເຜົ່າປາໂກະ. ແມ່ນໆໆ ຂ້ອຍຊິເອົາເມືອໄວ້ຢູ່ເຮືອນ ເພາະວ່າແຕ່ລະເຮືອນ. ໂອ້ ໄປຕຳບາດນີ້ເນາະ ໄປເອົາຢູ່ເລົ້າພຸ້ນ. ໂອ້ ອັນນີ້ແຫຼະຕຳ ເອົາໄປຕຳບາດນີ້ເນາະ ໜ້ອຍຕາກ. ອໍ ແລ້ວຕາກກໍຕຳ ແລ້ວຕາກກ່ອນຈຶ່ງຕຳ. ອັນນີ້ໄປຍ່າງໄຟບໍ່? ບໍ່ ໃຜກໍຍ່າງໄຟກໍມີ ແດດກໍມີ. ອໍ ຕາກແດດເລີຍ ຕາກແດດເລີຍຊັ້ນເນາະ. ຕາກແດດກໍມີ. ຄັນມື້ເລີຝົນຕົກມັນບໍ່ມີແດດກໍຍ່າງໄຟ. ແມ່ນ. ອໍ ນັ້ນລະ ເພື່ອຊິໄດ້ກິນເຂົ້າບໍ່ແຫ້ງເນາະ. ຄືບໍ່ໄດ້ກິນເຂົ້າເດ້. ໂຕອາຈ້ອຍນີ້ກໍງາມເນາະ ເຂົາເຈົ້າສານເນາະ ອາຈ້ອຍເນາະ. ຈ້ອຍ ອັນນີ້ກໍສານອາຈ້ອຍ. ເອົາ ຊ້າງ ໂຕນັ້ນເດ້ ຂ້າເຄິ່ງບໍ່? ໂຕງາມໆຫັ້ນ. ແຂນເດ້ ໂຕນີ້ ນີ້ ຮະ? ອາຈ້ອຍນີ້. ອັນນີ້ອາຈ້ອຍເນາະ. ໂຕນີ້ເອົາໄມ້ເນາະມາສານເນາະ. ເອົາໄມ້ພຸງໄມ້ພາງເນາະ. ໄມ້ພຸງພາງນະ. ອໍ ໂຕນີ້ຈະເປັນອາຈ້ອຍ ໂຕນີ້. ອັນນີ້ສານ ສາຍທີ່ເຂົາເຈົ້າອັນເຮັດນີ້ຢູ່ ອັນນີ້ລະໃຊ້ ເຂົາໃຊ້ລະລູກນີ້. ອໍ ໃຊ້ບໍ່ ຄືເຮົາໃຊ້ນີ້ ເສື້ອຄືເຈົ້າເສື້ອນີ້ເນາະ. ອັນນີ້ ອໍ ອັນນີ້ມັດຢູ່ຫັ້ນ ກ່ຽວສະຫວ່ານເນາະຫັ້ນ. ບໍ່ມັດກໍຢ່າມັນ ອັນນີ້. ອັນນີ້ກໍຫວາຍນີ້ ບໍ່ມັດປານໃດ. ອໍ ລາດນີ້ບໍ່ມັດ. ໃສ່ລາດ. ອັນນີ້ຈະເປັນກະພ້າອີກຊະນິດໜຶ່ງນະ ບ້ານເຮົາເອີ້ນກະພ້າໝົດນະ. ໂຕນີ້ລາຄາ 200,000 ໂຕນີ້ເນາະ. 200,000 ກີບ. ອໍ ອັນນີ້ເອົາໄວ້ໃຫ້ກຳມັນແລ້ວເນາະ ໃຫ້ລູກໃພ້ແລ້ວເນາະ. ແກ້ວນີ້ ແກ້ວມາ ເອົາ ໂປະ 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 ໂປະນີ້ ເປາະນີ້ ນີ້ ຈ້າ ແອມ ແອມເນາະ ກິນບໍ່? ມາ ລົງມາ ມາພີ້ນາງ ໄວ້ ມາເອົາຂະໜົມໃຫ້ລຸງໄວ້. ອໍ ສອງອ້າຍນ້ອງບໍ່? ຮະ ສອງອ້າຍນ້ອງເນາະ. ເອົານົບເອົາດູ ເປັນບໍ່ນົບ? ຂອບໃຈ. ອໍ ອ້າວ ໂອ້ ເປັນຕາແພງເນາະໂຕເນາະ. ອີ່ຫຼ້າ ຫວານຕຳເຂົ້າຫວານເນາະ. ຈ້າ ແອມໆເນີ. ໃນການເລາະທ່ຽວຊົມໝູ່ບ້ານ ບ້ານອາງໍນະ ຂ້ອຍກໍໄດ້ສິ່ງໜຶ່ງທີ່ເປັນທີ່ລະລຶກນະ ມາບ້ານອາງໍຄັ້ງທີສອງນະ ກໍເລີຍຕັດສິນໃຈຊື້ເອົາອັນນີ້ເມືອໄວ້ນະ ເມືອເປັນທີ່ລະລຶກ. ແຕ່ລະຊົນເຜົ່າ ແຕ່ລະຊົນເຜົ່າ ເຄື່ອງອຸປະກອນທີ່ເຂົາເຈົ້າໃຊ້ນີ້ກໍມີຄືກັນນະ. ອັນນີ້ສະບາຍ ເອົາໄປ ເອົາຕິບເຂົ້າຕິບເຜເລີມາເຊີນີ້ ເອົານ້ຳເອົາມາເຊີນີ້ແຫຼະ. ອອກໄປໄຮ່ໄປນາ ຫຼືເອົາໄປຫາໜໍ່ໄມ້ທຸກຄົນນະ. ເອົາເສື້ອກະເປົາ ແລ້ວກໍເສື້ອເນັງອອກໄປປ່າ ຍ່າງສະດວກສະບາຍທຸກຄົນເລີຍນະ. ເປັນອຸປະກອນຂອງພີ່ນ້ອງເຜົ່າປະໂກະເຮົາ ແຕ່ວ່າເຮົາໃຊ້ກໍໄດ້ ເຮົາເປັນຜູ້ໄທເຮົາກໍອອກຄືກັນນະ. ນ້ອງໆ ບໍ່ທັນເລີຍ ບາງຄົນກໍນົບບໍ່ທັນເປັນ. ໂຍນ ຕ້ອງຂອບໃຈເນີ ເກຕົງ ດອກອາຈານ ອັນນະເຈ. ໄປໂຮງຮຽນເດີ. ໄດ້ຂະໜົມແລ້ວໄປໂຮງຮຽນເດີ. ຫຼໍ່ເນາະໂຕເນາະ ຄົນຫຼໍ່ໆ. ຫ້ອງໃດນີ້? ຮຽນຫ້ອງໃດໂຕ? ປ.4. ໂອ້ ຮຽນເກັ່ງໆເດີຫຼ້າເດີ. ເປັນໄງ? ໂຕໄດ້ຮຽນຫ້ອງເລີ? ປ.ໃດ? ປ.1. ອໍ ປ.1. ເອົາມາ ຫຍັບມາ ຫຍັບມາພີ້ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານອີ່ລຸງ ຫຍັບມາລະ. ປ.1 ໂຕເນາະ ປ.2. ໂອ້ ຫຍັບມາພີ້ ຫຍັບມາ ມາ ບໍ່ຢ້ານນະ ບໍ່ຕ້ອງຢ້ານເດີ. ຕ້ອງຢ້ານເດີ. ຄັກເນາະ ມີແຕ່ຜູ້ເປັນຕາແພງເນາະ. ເອົາ ໃຜຍັງບໍ່ໄດ້ ມາ ຫຍັບມາ. ອັນນີ້ຄືບັນຍາກາດຍາມເຊົ້າໆເດີທຸກຄົນເດີ ທີ່ບ້ານອະງໍ ບ້ານໄມ້ແປກນະ. ສິ່ງທີ່ເຮົາເຫັນກໍຄືເຮົາພູມໃຈທີ່ໄດ້ມາເຫັນວິຖີຊີວິດ ຊີວິດການເປັນຢູ່ຂອງຊາວບ້ານຢູ່ໃນນີ້ນະ ຢູ່ໃນບ້ານອະງໍນີ້ກະຫ່າງຈາກເສັ້ນທາງດຳມາກໍ 8 ຫຼັກ ກໍຄືທຸກຄົນກໍມີໄກ ແຕ່ວ່າເສັ້ນທາງໄຕ່ມາຕາມສັນພູນະ. ສິ່ງທີ່ເຮົາຫຍຸ້ງຍາກນີ້ກໍຄື ຂ້ອຍນີ້ມີທ່າໄດ້ສື່ສານກັບເຂົາບໍ່ໄດ້ ເນື່ອງຈາກວ່າພາສາປະໂກະມັນແຕກຕ່າງກັບພາສາຕຣີ ແຕກຕ່າງຈາກພາສາມະກອງນະ. ຄຳສັບຫຼາຍໆຄຳສັບກໍຄືກັນຢູ່ ແລ້ວກໍຫຼາຍໆຄຳສັບກໍມີຄືກັນນະ ເພາະວ່າເປັນແຕ່ລະຊົນເຜົ່າ ການປະເວົ້າມີຄືກັນຢູ່ແລ້ວນະ. ສະນັ້ນກໍເຮັດໃຫ້ເຮົາສື່ສານກັບຊາວບ້ານນີ້ມີໄດ້ດີປານເລີນະ ກໍມີເຕັມຮ້ອຍປານເລີນະ. ເອົາ ໃນເລີກກໍເປັນຮີດຄອງວັດທະນະທຳຂອງພີ່ນ້ອງເຮົາ ມາກໍນອນເຮືອນໃນບ້ານເພິ່ນນະ ເຮືອນໃນບ້ານເພິ່ນກໍຍັງໜຸ່ມຢູ່ດອກ ກໍບໍ່ທັນໄດ້ເມ ຊ້ຳບໍ່ທັນສ້າງຄອບຄົວທຸກຄົນ. ມື້ນີ້ເພິ່ນກໍຊິເຕົ້າໂຮມຊາວບ້ານ ເພິ່ນກໍຊິຄັດເລືອກເອົາພໍ່ບ້ານໃໝ່. ພໍ່ບ້ານນີ້ຢູ່ເມືອງໄທເຂົາຈະເອີ້ນວ່າຜູ້ໃຫຍ່ບ້ານນະ. ແປຜູ້ບາງຄົນກໍຍັງມີເຮົາເຈີໄດ້ວ່າພໍ່ບ້ານນີ້ແມ່ນພີເລີວ່າຊັ້ນ ຄືນະ ເວົ້າສູ່ກັນຟັງ. ເດັກນ້ອຍຫຼາຍ ມີໂຮງຮຽນຢູ່ບ້ານນີ້ນະ. ມື້ນີ້ນ້ຳລິນເຂົາເຈົ້າມີໄຫຼ ເຂົາເຈົ້າກໍເລີຍໄປຕັກເອົາຢູ່ພຸ້ນລະ. ນ້ຳລິນຢູ່ຊົນບ້ານ ຢູ່ບ່ອນຫຼຸບໆ ບ່ອນຕ່ຳມັນໄຫຼນະ ຢູ່ພຸ້ນມັນເປັນຈຸດທີ່ວ່າຕໍ່ນ້ຳ ມັນກໍເລີຍໄຫຼ. ຊາວບ້ານກໍອອງເສື້ອກະພ້າ ອອງເສື້ອເຄື່ອງຂອງເຂົາເຈົ້າຫັ້ນລະ ອອກມາ ອອກໄປອອກມາ ເຂົາເຈົ້າຈະບໍ່ໄດ້ຫາບນະ. ທີ່ເຮົາເຫັນກໍຄືບໍ່ໄດ້ຫາບນ້ຳ. ຖ້າເຮົາໄປບ້ານເຜົ່າຕະໂອ້ຍຂອງເມືອງນອງ ເຮົາຈະເຫັນເຂົາເຈົ້າຫາບເອົາເຂົ້າຕຸກມາໄປເຮັດຮູ ແລ້ວກໍຫາບ ຫາບໄປຫາບມາ ເຂົາເຈົ້າຫາບນະ. ແຕ່ຢູ່ທີ່ນີ້ເນຍ ເຂົາເຈົ້າອອງເສື້ອກະພ້າໄດ໋ ອອງເສື້ອກະພ້າໄປ ເພາະວ່າມັນສະດວກສະບາຍໃນການຍ່າງນະ. ພຸ້ນແຫຼະ ເຂົາເຈົ້າກໍລົງເຊລະມັງ ເປັນບ່ອນຊັກເຄື່ອງຊັກຂອງ ອາບນ້ຳອາບໃນນະ. ເອົາ ອັນນີ້ຄືເລື່ອງລາວຢູ່ເຊົ້ານີ້ ຢູ່ທີ່ບ້ານອະງໍ ເມືອງຕະໂອ້ຍ ແຂວງສາລະວັນ ທຸກຄົນເອີຍ. ເອົາມາຝາກພໍ່ແມ່ພີ່ນ້ອງໃຫ້ໄດ້ຮັບຊົມຢູ່ທາງບ້ານເປັນປະຈຳນະ. ແລ້ວເຫິງໆ ຍາມເຂົ້າຮູດເຂົ້າໄຮ່ ຂ້ອຍ ຖ້າມີເວລາຂ້ອຍຈະຍ້ອນຄືນກັບມາອີກທຸກຄົນ. ລະດູນະ ລະດູນະ ມັນຈະ ທ້ອງຟ້າມັນຈະງາມ ເມກໝອກມັນຈະກາມຕາມ ຕົກຄ້າງແຖວໂນນພູນະ. ຊິເອົາມາຝາກອີກເທື່ອໜຶ່ງ ຖ້າວ່າບາງເທື່ອກໍໄດ້ມາກ່ອນ ອີງຕາມການເວລາ ຄືຊິຂຶ້ນພາກເໜືອຂອງປະເທດລາວແດ່ທຸກຄົນເອີຍ ແບ່ງເວລາໄປ. ເອົາ ສຳລັບວິດີໂອນີ້ຂໍຈົບສ່ຳນີ້ກ່ອນທຸກຄົນ ພົບກັນໃໝ່ໃນວິດີໂອຕໍ່ໄປ.